ຊິແບ່ງໄວ້ຕ່າງຫາກ ເອົາໄວ້ແກ້ມ ແກ້ມວາຍ ແກ້ມເບຍພີ່ນ້ອງ. ມາ ໜໍ່ໄມ້ຕົ້ມສົດໆ ພີ່ນ້ອງ. ນີ້ ຫຍິບຕະຫຼອດບໍ່ຂາດປາກນີ້ນະ. ແຄງຂົ້ວສົດໆ ແຈ່ວໃສ່ໄຂ່ ແຈ່ວແມງແຄງໃສ່ໄຂ່ພີ່ນ້ອງ. ມາເຮັດອີ່ຫຍັງເນາະ ອ້າຍບ່າວນີ້ ເບິ່ງດູ. ບາງຄົນສົງໄສວ່າມາປີນອັນ ປີນບັກນາວ ບໍ່ແມ່ນ. ກາບສະບາຍດີພໍ່ແມ່ພີ່ນ້ອງ ມິດຮັກແຟນລາຍການຄົນທຳມະດາພາເລາະ ເລາະແບບຄົນທຳມະດາ ເລາະຫຼິ້ນກິນທ່ຽວ ບໍ່ໄດ້ເລາະຄົນດຽວ ເລາະກັບຄອບຄົວມິວສິກພີ່ນ້ອງ. ໂຊໃຫ້ເບິ່ງເລີຍ ອັນນີ້ແມ່ນຫຍັງ? ຜູ້ໃດທີ່ເຄີຍກິນ ອັນອາດຈະຮູ້. ສຳລັບຄົນລາວເນາະ ບໍ່ວ່າຈະຢູ່ປະເທດໃດ ຖ້າເຫັນແມງແຄງນີ້ ໂອ້ ວ່າແມ່ນເຫັນກ້ອນຄຳ. ໜຶ່ງເຫັນແມງແຄງ ສອງເຫັນໜໍ່ໄມ້ ສາມເຫັນເຫັດ ເຫັດທີ່ມັນເກີດຈາກທຳມະຊາດເນາະ. ມື້ນີ້ກະຖືວ່າເປັນມື້ພິເສດ ພິເສດໃນຟ້າຄຶ້ມພີ່ນ້ອງ. ເຫັນແຕ່ຕອນມັນຍັງນ້ອຍ ກະວ່າມື້ນັ້ນມື້ນີ້ ມື້ນີ້ມື້ນັ້ນ. ບັດນີ້ ຫ້ວຍ ເລີ່ມເຫັນດອກມັນຫຼົ່ນຫຼາຍແລ້ວ. ແມ່ນລະຕົວະນີ້ ເພິ່ນໃຫຍ່ລະຕົວະນີ້. ເພິ່ນກິນດອກກິນຍອດແລ້ວໄດ໋ນີ້. ດອກກະຫ່ຽວ ຍອດກະຫ່ຽວ. ເຫັນເລີ່ມແນມເຫັນແຕ່ໄກແບບໂຕແດງໆ ຂຽວໆ ແລ້ວ. ນີ້ພີ່ນ້ອງ ໂຕນີ້ຈະອອກສີໝົນໆ ໜ້ອຍໜຶ່ງ. ຊິເບິ່ງເອົາໂຕແດງໆ. ອັນນີ້ຄືແມງແຄງພີ່ນ້ອງ ຄືຊ່ຳນີ້. ແຕ່ວ່າຄຳເຕືອນຕ້ອງໃສ່ສົບມືກ່ອນເດີພີ່ນ້ອງ ແບບນີ້ ສົບມື ຊຳບໍ່ນີ້ ຫ້ວຍ ມືປອງປານໄຟລວກເດ້ພີ່ນ້ອງ. ເບິ່ງນີ້ ເອົາ ໄດ້ແລ້ວຈຳນວນໜຶ່ງ ພໍຂົ້ວແລ້ວເດ້. ແຕ່ວ່າຊິເກັບ ເອົາມັນອອກ ເອົາມັນອອກ ຊ່ຳຊິເອົາໄດ້ ຊ່ຳຊິຢື້ເຖິງເນາະພີ່ນ້ອງເນາະ. ຄັນບໍ່ເອົາອອກນີ້ໝົດຕົ້ນບັກນາວຕົ້ນນີ້. ອາດຈະເລັມເອົາແຖວລຸ່ມໆ ກ່ອນເນາະ. ສຳຄັນຄືຕ້ອງໃສ່ແວ່ນຕາເດີພີ່ນ້ອງ ຢ່າເຮັດຄືແຕ່ກີ້ ຄືຕອນຍັງນ້ອຍພີ່ນ້ອງເອີຍ. ໄປເອົາແມງແຄງຂຶ້ນໂງ່ຂຶ້ນຈ້າ ແມງແຄງຍ່ຽວໃສ່ຕາເກືອບຕົກກົກໝາກຄໍຕາຍ. ເອົາ ແລ້ວເປັນຫຍັງຕ້ອງໃສ່ແນວຟັງຫູພ້ອມ? ອັນແນວຟັງຫູນີ້ບໍ່ກ່ຽວກັບແມງແຄງນະພີ່ນ້ອງ ໃສ່ຟັງເພງ ແຕ່ວ່າອັນ ລືມເອົາອອກ. ກັນແມງວັນ ອັນກະດຽວກັນ ອັນແມງແຄງອັນເຂົ້າຫູ. ກະມີຂໍ້ດີພີ່ນ້ອງ ຄັນສົມມຸດວ່າມັນໄຕ່ມາໃສ່ ມັນກະກັນແມງແຄງອັນເຂົ້າຫູ. ແຕ່ວ່າບໍ່ເຄີຍມີປະຫວັດແມງແຄງເຂົ້າຫູ. ເຫັນບໍ່? ມີແຕ່ມັນຍ່ຽວໃສ່ຊອກຄໍນີ້. ໂອ້ຍ ນີ້ໆ ພີ່ນ້ອງ ເຫັນບໍ່ນີ້? ຄິດວ່າຊິບໍ່ເຫຼືອໃຫ້ເກັບແລ້ວໃດ໋ ເພາະວ່າສາວເໝີຍເພິ່ນ ໄອ້ຊ່ວງຕົ້ນປີເພິ່ນໄປຕັດງ່າມັນອອກ ສີນງ່າມັນອອກ ໃຫ້ໝາກມັນຫຼາຍ ໃຫ້ໝາກມັນຫຼາຍເພິ່ນວ່າ ໝາກກິນ. ບັດນີ້ຕັດຊ່ວງທີ່ແມງແຄງໂຕຍັງນ້ອຍໆ ພີ່ນ້ອງ ກຳລັງໂຕຂຽວໆ ຊ່ຳໂຕມັດໂຕເຮົາ ຄືວ່າເຫຼືອລະ ໃຈຮ້າຍ ຄົງຊິບໍ່ໄດ້ກິນແມງແຄງແລ້ວເນາະປີນີ້ວ່າຊັ້ນນີ້. ມັນຍັງເຫັນເຫຼືອຢູ່ ເຫັນບໍ່? ເລີ່ມແດງແລ້ວພີ່ນ້ອງ. ເອົາຄັກໆ ນີ້ ຖົງມືສອດໄດ້ນີ້. ໜຶ່ງກະສອດຍ້ອນຍ່ຽວແມງແຄງ ສອງກະສອດຍ້ອນອັນໜາມມັນບັກນາວ. ເຢ້ ພີ່ນ້ອງ ບໍ່ນ້ອຍເດ້ພີ່ນ້ອງ ປະມານຂີດໜຶ່ງ ຂີດປາຍ ເຄິ່ງຖ້ວຍໃຫຍ່ນີ້ໄດ໋ ຖ້ວຍເຝີເດ້ພີ່ນ້ອງ. ຕອນນີ້ກຳລັງປີ້ງ ກຳລັງປີ້ງອັນນັ້ນ ມີຫອມບົ່ວ ຫອມທຽມ ຊິເຮັດແຈ່ວ ແຈ່ວແມງແຄງໃສ່ໄຂ່. ນ້ຳມັນຫຼາຍໂພດ. ໃສ່ເກືອໜ້ອຍໜຶ່ງພີ່ນ້ອງ. ຮຽບຮ້ອຍພີ່ນ້ອງ ຫອມກອບ ແບ່ງໄວ້ຕ່າງຫາກ ເອົາໄວ້ແກ້ມ ແກ້ມວາຍ ແກ້ມເບຍພີ່ນ້ອງ ແຈ່ວມັນ. ກັບໜໍ່ໄມ້ຕົ້ມພີ່ນ້ອງ ໜໍ່ໄມ້ຕົ້ມສົດໆ ໄປຫາເອງພີ່ນ້ອງເອີຍ. ນີ້ກັບແຈ່ວອັນປາແດກ ຜັກກັບກໍບໍ່ໃຫ້ເວົ້າ ອຸດົມສົມບູນ ຂາດບໍ່ໄດ້ພີ່ນ້ອງ ຢາກະໄຊ ໂຄສະນາໃຫ້ເຂົາໂລດ. ແນ່ ແຊມເປິ້ນກັນເດີ ແຊມເປິ້ນກັນເດີ ເອົາເດີ ສາວເໝີຍເອີຍ ສຸດຍອດພີ່ນ້ອງ. ໜໍ່ໄມ້ຕົ້ມສົດພີ່ນ້ອງ ແມງແຄງແບບຂົ້ວແບບເປັນໂຕສົດໆ ແລ້ວກະແຈ່ວປາແດກ ກະແຈ່ວແມງແຄງໃສ່ໄຂ່. ເອົາເດ້ພີ່ນ້ອງເອີຍ ຍາວເດ້ ບາດນີ້ກິນເຂົ້າລະ. ກິນແບບນີ້ ກິນແບບນີ້ແຫຼະ ເອົາອັນໃດມາແລກກໍບໍ່ເອົາແຫຼະ. ອັນໃດມາແລກກໍບໍ່ເອົາ. ມາ ເຂົ້າໜຽວຮ້ອນໆ. ເອົາ ວິທີເປີດຕິບເຂົ້າ ມັນກໍເປີດຈັ່ງຊີ້. ໂອ້ຍ ສາວເໝີຍເອີຍ. ມັນກົດເນາະ. ຕັ້ງກ້ອງ ມັນນັ່ງສ່ວນກ້ອງ.